ທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ, ພົບກັບຊ່ອງບ່າວແພງເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ໃນມື້ນີ້ເນາະ ກະເປັນວັນທີ 13 ພີ່ນ້ອງ, ດຽວບ່າວແພງຈະໄປເບິ່ງເນາະ ເຂົາເຈົ້າກຳລັງສ້າງແບບວ່າຈັດຄອນເສີດຢູ່ທີ່ວັງວຽງຖ້ຳລົມຂອງພວກເຮົາພີ່ນ້ອງ. ແຕ່ວ່າກົງກັບມື້ອື່ນເນາະ ທີ່ວ່າເຂົາເຈົ້າຈະຫານັກຮ້ອງເນາະ ແລ້ວກະເຂົາເຈົ້າຈະມາຈັດຄອນເສີດຢູ່ຖ້ຳລົມນີ້ພີ່ນ້ອງ. ຈະເປັນນັກຮ້ອງສິນລະປິນທີ່ວ່າມາຈາກຝັ່ງໄທ ແລ້ວກະມາຈາກຝັ່ງລາວເດ້ພີ່ນ້ອງ. ດຽວບ່າວແພງຈະໄປຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ, ຈະເປັນບັນຍາກາດທີ່ວ່າຄ່ອນຂ້າງແບບວ່າຄຶ້ມຟ້າຄຶ້ມຝົນພີ່ນ້ອງ. ດຽວເວທີ ຫຼືວ່າເຂົາຈັດສະຖານທີ່ກຽມພ້ອມ ແຕ່ວ່າຕ້ອນຮັບໃນວັນທີ 14 15 ພີ່ນ້ອງ ຈະມີຄອນເສີດຢູ່ທີ່ຖ້ຳລົມຂອງພວກເຮົາ. ແຕ່ລະປີເນາະ ເຂົາຈະຈັດຢູ່ບ່ອນນີ້ພີ່ນ້ອງ, ແລ້ວກະງານເຟສຕິວັນເນາະ ເຂົາເຈົ້າກໍຊິຈັດຢູ່ຖ້ຳລົມຄືເກົ່າບໍ່ ຫຼືວ່າຢູ່ແຖວຊົນທາງດ່ວນ ແຖວເມືອງວຽງຂອງພວກເຮົາພີ່ນ້ອງ. ໂອ້ ພີ່ນ້ອງ ເຂົາເຈົ້າເນາະ ກຳລັງສ້າງບຸກເບີກ ແລະ ເຮັດສະຖານທີ່ຈອດລົດ. ເຂົາເຈົ້າກໍກຽມຄວາມພ້ອມເນາະ, ແລ້ວກໍເຂົາເຈົ້າຈະມີຮ້ານທີ່ວ່າມາປຸກສ້າງໃຫ້ບໍລິການທັງນັກທ່ອງທ່ຽວ ຫຼືວ່າພາຍໃນປະເທດເຮົາ ເຂົາເຈົ້າກໍມາຕັ້ງຮ້ານຕູ້ແບບນີ້ຫຼາຍແລ້ວພີ່ນ້ອງ. ດຽວບ່າວແພງຊິຍ່າງເຂົ້າໄປເບິ່ງໃນເວທີ ໃນມື້ນີ້ເຂົາເຈົ້າຈະຄວາມກຽມພ້ອມວ່າສະຫຼອຍສ່ຳໃດແລ້ວພີ່ນ້ອງ. ພໍ່ຄ້າຊາວຂາຍ ແລ້ວເຂົາເຈົ້າກໍຈະມາຈັບຈອງດິນທີ່ສະຖານທີ່ແບບນີ້ ກຽມພ້ອມພີ່ນ້ອງເອີຍ. ຈະໃຫ້ບໍລິການເນາະ ເພາະວ່າເປັນຮ້ານທີ່ວ່າສັນໝາກຫຸ່ມເປົາກໍມີພີ່ນ້ອງ, ແລ້ວກໍຮ້ານເຄື່ອງດື່ມນ້ຳປັ່ນເນາະ ເພື່ອຕ້ອນຮັບໃນກົງກັບວັນສຸກມື້ອື່ນນີ້ພີ່ນ້ອງເອີຍ. ອັນບໍ່ ອັນຄົນທ່ຽວ ຄືວ່າບໍ່ຈົງຄົນທ່ຽວ ເຂົາເຈົ້າຈະເຮັດແບບວ່ານ້ຳແຂງໃສຂາຍພີ່ນ້ອງ. ສະບາຍດີ. ພີ່ນ້ອງເນາະ ສະຖານທີ່ແຫ່ງນີ້ກໍຕັ້ງຢູ່ທີ່ວ່າບ້ານພູດິນແດງເນາະພີ່ນ້ອງ, ກໍຈະເປັນລະຫວ່າງກາງບ້ານພູດິນແດງກັບບ້ານຫ້ວຍສະເຫງົາເລີຍພີ່ນ້ອງ. ຫຼືວ່າສະຖານທີ່ແຫ່ງນີ້ກໍເປັນສະຖານທີ່ວ່າຖ້ຳລົມ ເທິງຖ້ຳລົມພີ່ນ້ອງ, ແລ້ວກໍມີບ່ອນເຂົາເຈົ້າມາຫຼິ້ນມາຊົມຫຼາຍ. ທີ່ຕັ້ງກໍຢູ່ເມືອງວຽງຂອງເຮົາເນາະພີ່ນ້ອງ, ຈະມີຊື່ສຽງເນາະ ທີ່ວ່າເມືອງວຽງຂອງເຮົາ ເຂົາເຈົ້າຈະລົງເທດສະການດົນຕີພີ່ນ້ອງເອີຍ, ຈະເປັນງານໄຮຕິເກັດເນາະ. ໂອ້ ພີ່ນ້ອງ ເຂົາເຈົ້າກໍຈະເຮັດງາມແບບນີ້ແຫຼະພີ່ນ້ອງເອີຍ ເພື່ອຕ້ອນຮັບເນາະ. ຈະມີແຂກດາລາໄທກໍມາພີ່ນ້ອງ, ແລ້ວກໍນັກຮ້ອງຄົນດັງທີ່ປະເທດໄທເນາະ, ຈະເປັນບິກແອັດ ຈັກເປັນຝັ່ງລາວກໍເປັນອ້າຍຕ່າຍກໍມາພີ່ນ້ອງເອີຍ. ເຂົາເຈົ້າຈະມີກະແຕະອ້ອມແບບນີ້ພີ່ນ້ອງ, ແລ້ວກໍເຮັດເປັນເອົາຜ້າມາບັງເນາະ. ກໍບໍ່ຮູ້ຄືກັນວ່າເຂົາເຈົ້າຈະເກັບດີຫຼືໜ້ອຍຫຼືຫຼາຍສ່ຳໃດ, ແຕ່ຕອນນີ້ເຂົາກໍຈະກຳລັງສ້າງບູດເບຍໄຮນິເກັນພີ່ນ້ອງ. ໂອ້ ຈະເປັນເວທີໃຫຍ່ເນາະ ເພື່ອງານສະແດງຂອງພວກເຮົາ ໃນມື້ອື່ນພີ່ນ້ອງ 14 15 ຈະກົງກັບວັນສຸກກັບວັນເສົາພີ່ນ້ອງ. ທຸກປີເນາະ ເຂົາເຈົ້າຈະມາຈັດງານຄອນເສີດຢູ່ວຽງຂອງເຮົາເນາະ ເພື່ອຕ້ອນຮັບເນາະ ເປັນເມືອງທ່ອງທ່ຽວ. ເວທີເນາະ ໃຫຍ່ພີ່ນ້ອງ. ໂອ້ ພີ່ນ້ອງ ທຳມະຊາດກໍງາມເນາະ, ເຮັດວ່າຄຶ້ມຟ້າຄຶ້ມຝົນ, ອາກາດກໍເລີ່ມເຢັນເຂົ້າມາ, ມີລົມເນາະ, ກໍມີຝົນບາງ. ບ່ອນພີ່ນ້ອງ ຢູ່ໃນເມືອງວຽງ ກະເປັນອາກາດດີ ຖືວ່າເປັນປ່າບົດ. ຄ່ຳຄືນມື້ອື່ນເນາະ ເຂົາເຈົ້າຈະຈັດລະພີ່ນ້ອງ. ປີໜຶ່ງເຂົາເຈົ້າເກັບແບບວ່າເຂົ້າງານເທດສະການດົນຕີນີ້ເທົ່າໃດ? ອັນນີ້ກໍບໍ່ຮູ້ຄືກັນ. ອໍ ມີແຕ່ວ່າມາກຽມມາສ້າງກ່ອນເນາະ. ແມ່ນ. ອໍ ເຂົາເຈົ້າຍັງບໍ່ຮູ້ເນາະວ່າລາຄາເທົ່າໃດເນາະ ກະຈະແພງຈະຖືກເນາະ ກະໜ້າຈະບໍ່ຢາກແພງປານໃດ. ໂອ້ ເຂົາເຈົ້າສ້າງງາມພີ່ນ້ອງ. ວ່າເຂົາເຈົ້າເຮັດງາມເນາະ ເປັນຮູບດາວເນາະ ກະທາງປະຕູເຂົ້າແບບນີ້ເລີຍພີ່ນ້ອງ. ທຸກຄົນເນາະ ຈະວ່າມາຊົມຄລິບບ່າວແພງ ຢ່າລືມມາຊົມມາເບິ່ງ ມື້ອື່ນລະພີ່ນ້ອງ ຈະຈັດເຫດການດົນຕີເນາະ ມາໃຫ້ດີເຈພີ່ນ້ອງເອີຍ ຈະເອົາດາລາໄທ ແລ້ວກະນັກຮ້ອງໄທມາຫຼາຍຄົນ. ພີ່ນ້ອງ ລົດກະລົດຫຼູເນາະ ພີ່ນ້ອງ ເຂົາເຈົ້າມາທ່ຽວສະຖານທີ່ຖ້ຳລົມ ກະໃນນີ້ກະຊິຫຼາຍຄົນພີ່ນ້ອງ. ດຽວບ່າວແພງຊິຍ່າງເຂົ້າໄປທາງດ້ານໃນວ່າຈະມີໜ້ອຍມີຫຼາຍຊັ້ນເນາະ. ໂອ້ ທາງດ້ານນີ້ເຂົາເຈົ້າຈະມາພີ່ນ້ອງ ມີຕົ້ນ ຫາດຖ້ຳລົມພີ່ນ້ອງ ໃນມື້ນີ້ເນາະ ເຂົາເຈົ້າກໍຈະມາສ້າງມາສາເນາະ ຈະເປັນຕູບແບບນີ້ເລີຍ. ໂອ້ ງາມພີ່ນ້ອງ ມື້ນີ້ບໍ່ມີເນາະ ແຕ່ວ່າຄົນມາຫຼິ້ນປານໃດພີ່ນ້ອງ. ຖ້າເປັນວັນເສົາວັນອາທິດນີ້ຫຼາຍ ຫຼືວ່າຕອນແລງນີ້ກໍອາດຈະມີນັກທ່ອງທ່ຽວເນາະ ເຂົາເຈົ້າມາຫຼິ້ນຫາດຖ້ຳລົມພີ່ນ້ອງ. ນ້ຳຊອງນະ ກໍຈະສາຍດີເນາະ ຈະຂຸ່ນໜ້ອຍດຽວ ເພາະວ່າຝົນຕົກແດ່ ຕົກແຕ່ວ່າຕອນເຊົ້າ ແລ້ວກໍຕອນມື້ວານນີ້ແດ່ພີ່ນ້ອງ. ໂອ້ ຂົວເຂົາເຈົ້າຂ້າມໄປພາກໃນ ພາກເໜືອພຸ້ນເນາະ ເຂົາເຈົ້າ ໂອ້ ເຮັດງາມເນາະ. ຢູ່ສະຖານທີ່ທີ່ວ່າຢູ່ບ່ອນຫາດຖ້ຳລົມພວກເຮົາພີ່ນ້ອງ ເຂົາເຈົ້າຍັງມີບໍລິການທີ່ວ່າໃຫ້ນັກທ່ອງທ່ຽວລ່ອງເຮືອພີ່ນ້ອງ ລ່ອງເຮືອຄາຍັກເນາະ. ໂອ້ ຫຼາຍລຳນີ້ເລີຍພີ່ນ້ອງ. ດຽວຈະລົງເຂົ້າໄປທາງດ້ານໃນເນາະ. ອັນນີ້ຈັດງານຄອນເສີດພີ່ນ້ອງ ຫຼືວ່າຢູ່ຫາດຖ້ຳລົມ ຫຼືວ່າສະຖານທີ່ຖ້ຳລົມພີ່ນ້ອງ ກໍຈະເປັນງານແບບວ່າໄຮນີເກັນເນາະ. ທຸກປີເຂົາເຈົ້າຈະມາລົງ ແລ້ວກໍເອົານັກຮ້ອງດັງເນາະ ແຕ່ວ່າເປັນສິນລະປິນຄົນລາວແດ່ ສິນລະປິນຄົນໄທພີ່ນ້ອງ. ໂອ້ ເຂົາເຈົ້າຈະມາເນາະ ເມືອງວຽງຂອງເຮົາພີ່ນ້ອງ. ໂອ້ ຖ້ຳລົມນີ້ກໍເປັນມີຊື່ສຽງໂດ່ງດັງພີ່ນ້ອງເອີຍ ທີ່ວ່າຢູ່ເມືອງວຽງຂອງເຮົາພີ່ນ້ອງ. ໂອ້ ຈະເປັນພູເປັນຜາທຳມະຊາດອ້ອມຮອບເນາະ ແຕ່ວ່າແມ່ນ້ຳຊອງກໍໄຫຼຜ່ານ ກໍເຢັນສະບາຍສົດຊື່ນພີ່ນ້ອງ. ນັກທ່ອງທ່ຽວເນາະ ເຂົາກໍມັກມາລ່ອງທີ່ວ່າຈຸດນີ້ກໍມີເນາະ ຫຼາຍບ່ອນນະ ແຕ່ວ່າເຂົາເຈົ້າເອົາເຮືອຄາຍັກລົງ ຈະເປັນທາງວ່າຖ້ຳລົມແດ່ ແລ້ວກໍຂົວສີຟ້າທາງລຸ່ມພີ່ນ້ອງ ທີ່ວ່າບ່າວແພງມາຜ່ານທາງລຸ່ມກໍເປັນຂົວສີຟ້າ. ເຂົາເຈົ້າກໍມາປ່ອຍເຮືອຄາຍັກ ແລ້ວກໍບ່ອນສະຖານທີ່ຖ້ຳລົມນີ້ເຂົາເຈົ້າກໍປ່ອຍເນາະ. ເຂົາເຈົ້າຊິວ່າໃຫ້ບໍລິການເນາະ ຊິວ່າກໍບໍ່ແພງປານໃດພີ່ນ້ອງ ມີແຕ່ວ່າ 70 ພັນບໍ ຫຼືວ່າແສນໜຶ່ງ ປະມານນີ້ພີ່ນ້ອງ. ພີ່ນ້ອງ ຈະເປັນເວທີໃຫຍ່ເດ້ພີ່ນ້ອງເດ້. ຕອນນີ້ເຂົາເຈົ້າກຳລັງສ້າງເນາະ. ທາງດ້ານໜ້າຈະເປັນເວທີ ວົງດົນຕີຢູ່ຫັ້ນເລີຍ ຕ້ອນຮັບນັກຮ້ອງ ສິລະປິນທຸກຄົນເນາະ ຈະວ່າຢູ່ທັງປະເທດໄທ ປະເທດລາວເນາະ. ຈະເປັນເທດສະການດົນຕີພີ່ນ້ອງ ກະແບບວ່າໄຮເກັນປະມານນີ້ລະພີ່ນ້ອງ. ທຸກຄົນເນາະ ວ່າຕິດຕາມຊ່ອງບ່າວແພງ ຢ່າລືມເນາະ ກົດຕິດຕາມໃຫ້ຊ່ອງບ່າວແພງນະ. ກໍຈະເປັນມື້ອື່ນພີ່ນ້ອງ ແຕ່ວ່າກົງກັບວັນທີ 14 15 ເນາະ ເດືອນ 11 2025 ເນາະພີ່ນ້ອງ. ຈະເປັນນັກຮ້ອງເນາະ ແຕ່ວ່າເປັນບິກແອັດກະມາພີ່ນ້ອງ ກໍເອົາເປັນອ້າຍຕ້າຍກະມາພີ່ນ້ອງ ຫຼາຍສິລະປິນນັກຮ້ອງ ທັງຝັ່ງໄທ ແລະ ຝັ່ງລາວ ມາຫຼາຍພີ່ນ້ອງ ນັກຮ້ອງຊື່ສຽງ ຫຼືວ່ານັກຮ້ອງດັງເນາະ.